ສະບາຍດີຊາວ FC ເຂົ້າສູ່ຊ່ອງສະບາຍເລີ Channel ເດີ. ມື້ນີ້ທີມງານຊຽນຣອງຄືເກົ່າເດີ ມາຖອດແຫຫວ່ານແຫຄືເກົ່າຢູ່ນ້ຳຂອງນີ້. ມື້ນີ້ທີມງານມາແຕ່ສາມຄົນ ມາກັບຊຽນເຊົາ ແລ້ວກໍທີມງານໃໝ່ອີກຄົນໜຶ່ງເນາະ. ຄົນນີ້ຍັງບໍ່ເຄີຍຮ່ວມງານຈັກເທື່ອ ເປັນ ໜ້າໃໝ່ເນາະ ທີມງານໜ້າໃໝ່ ແລ້ວກໍເປັນໂຊເຟີເນາະ ເປັນເຈົ້າຂອງເຮືອລຳສີແດງນີ້ແຫຼະ. ດຽວນີ້ເພິ່ນກຳລັງປະກອບຈັກຢູ່ ຊິລອງໄປຫວ່ານແຫເບິ່ງວ່າ ຮ່ວມງານຄັ້ງແລກເນາະ ຊິໝານບໍ່. ນີ້ກຳລັງອອກລ່າເນາະ ນັກລ່າ ນັກລ່າປາ ກຳລັງອອກລ່າ ແລ້ວກໍຕອນນີ້ກໍເວລາ 12 ໂມງເຄິ່ງ ແດດຮ້ອນໆ. ມື້ເຊົ້າມາບໍ່ໄດ້ ມັນໜາວໂພດ. ມື້ເຊົ້ານີ້ 8 ອົງສາ 10 ອົງສາ ມາບໍ່ໄດ້ ເຢັນ ນ້ຳຂອງມັນເຢັນ. ແລ້ວກໍດຽວນີ້ກໍລົງມາກໍພໍດີແຫຼະ ຊ່ວງ 12 ໂມງ 1 ໂມງນີ້ແດດ. ມື້ນີ້ເຮົາຊິມາ ມາລຸ້ນນຳກັນເບິ່ງ ມາລຸ້ນເບິ່ງເນາະ. ມື້ນີ້ເຮົາບໍ່ໄດ້ຍ່າງທາງບົກເດ້ ເອົາເຮືອຂວ້າງແຫເອົາ. ຕົວງູສ່ຽວ. ໂອ້ ມານໆໆ ໂອ້ ເຫັນງູຕົວໜຶ່ງ. ຊຽນຣອງເຮົາ ຊຽນຣອງ ຊຽນເຊົາເຮົາ ເປັນນັກລ່າ ເປັນມືຜີເນາະ ມືປາບມືຜີຫັ້ນແຫຼະ. ມື້ນີ້ເຮົາປ່ຽນບັນຍາກາດ ແບບວ່າເຮົາຊິບໍ່ຂວ້າງທາງບົກ ເອົາເຮືອໄປ ແຕ່ວ່າເຮົາຂວ້າງຢູ່ໃນເຮືອນີ້ແຫຼະ ບໍ່ໄດ້ລົງບົກ. ຕາມຄົກນີ້ແຫຼະຊິມີປາ. ອັນນີ້ກໍປະສົບການໃໝ່ແຫຼະ ບໍ່ເຄີຍຖອດແຫແບບຢູ່ເຮືອຖອດຈັກເທື່ອ ມີແຕ່ຍ່າງທາງບົກຖອດເອົາ. ດຽວມື້ນີ້ຊິມາແບບໃສ່ເຮືອເອົາເນາະ ຂວ້າງແຫທາງເຮືອເອົາ. ຄັ້ງແລກແຫກໝານເດີ. ແຫນີ້ເປັນແຫປານິນໂດຍສະເພາະນີ້ນະ. ນີ້ເດີ ມືຊຽນເຮົາ ຊຽນຣອງ ຊຽນເຊົາ ແລ້ວກໍທີມງານໃໝ່ເນາະ ຄົນນີ້ເນາະ ບໍ່ເຫັນໜ້າເຫັນຕາ ໃສ່ໝວກ ແດດຮ້ອນກະ. ອັນນີ້ຫາກະຮ່ວມງານກັນຄັ້ງແລກນີ້ເດີ. ບັນຍາກາດບ້ານເຮົາແບບນີ້ແຫຼະ ແດດຮ້ອນໆ ຕອນສວຍ. ຄັ້ງແລກແຫກໝານ ກຳລັງຊາວຂຶ້ນມາ ເບິ່ງຊິຖືກບໍ່. ຈະໄດ້ສ່ຽວ ມີສັນຍານເຕືອນບໍ່? ມີສັນຍານເຕືອນນີ້ກໍບັກ 10 ບວກພຸ້ນແຫຼະ. ກຳລັງຊາວແຫຂຶ້ນມາ ຈະເອ ບໍ່ໄດ້ເທື່ອ. ບໍ່ ຖອຍເຮືອໜ້ອຍໜຶ່ງ. ບັດນີ້ບໍ່ໝານ ດຽວເຮົາຍ້າຍບ່ອນກ່ອນ. ຄືວ່າແຫຼະ ຢູ່ເຮືອ ຖອດແຫຢູ່ເຮືອມັນກໍຍາກລຳບາກໜ້ອຍໜຶ່ງ ເພາະວ່າເຮົາບໍ່ໄດ້ແບບໃສ່ແຮງເຕັມທີ່ເນາະ ເພາະວ່າເຮົາວຽງແຫມັນແຮງໂພດ ເຮືອມັນກໍຊິສັ່ນ. ພໍເຮືອສັ່ນແລ້ວມັນກໍຈະແບບວ່າຢ້ານຊິຕົກນ້ຳຫັ້ນແຫຼະເນາະ ຂໍ້ສ່ຽງຂອງມັນ. ແຕ່ວ່າຖ້າຢູ່ບົກນີ້ ເຮົາຂວ້າງແຫ ເຮົາຖອດແຫແບບໃສ່ໝົດແຮງຫັ້ນແຫຼະ ມັນດີກວ່າ ມັນຄັກກວ່າ. ແຕ່ມື້ນີ້ເຮົາປ່ຽນບັນຍາກາດມາໃສ່ແບບທາງເຮືອເອົາ. ເຮືອກຳລັງຕິດຈັກຢູ່. ນ້ຳມັນໝົດເດ້ສ່ຽວ ຫາກະເຕີມກີ້ 10 ພັນ. ຄືເກົ່າຄືເດີມເນາະ ລົງທຶນໄປ 40,000 ມື້ນີ້ນະ 40,000 ກີບ 40 ບາດ. ສຸດແລ້ວກໍລົງທຶນໄປ 40,000 ແຕ່ວ່າສຸດແລ້ວເຮົາໄປເຮົາໄດ້ກຸ້ງລັອບສະເຕີຫົກໂຕໄດ້ເນາະ ແລ້ວກໍໄດ້ປາກົດ ໄດ້ ໂອ້ ໄດ້ຫຼາຍ ໂອ້ ເຕັມສາມສີ່ຂອງພຸ້ນແຫຼະ. ແຕ່ມື້ນີ້ບໍ່ຮູ້ຊິແນວໃດເນາະ ມາຕິດຕາມຊົມ. ໃຊ້ຊີວິດແບບບ້ານໆນີ້ເດີ ກົດໄລກົດແຊໃຫ້ເດີ. ຝາກຊ່ອງສະບາຍເລີ Channel ເນາະ ເປັນຊ່ອງຕັ້ງໃໝ່ໄດ້ 2 ເດືອນປາຍ. ຝາກ FC ທັງໄທທັງລາວເນາະ ກົດໄລກົດແຊໃຫ້ເດີ. ນີ້ ໂອ້ ຕິດເຮືອ ຕິດຈັກບໍ່ຕິດປານນີ້ເທື່ອ. ໂຊເຟີ ທໍ່ ຈັກມັນເຢັນໂພດ ຈັກເຢັນຕິດບໍ່ໄດ້ນະ ແຕ່ວ່າຄົນຮ້ອນເດ້ ຄົນບໍ່ໄດ້ເຢັນເດ້. ແຕດ ແຕດ ແຕດ. ປ່ຽນກັນລົງ ປ່ຽນກັນຖອດແຫເນາະ. ອັນນີ້ໝັ້ນໃຈໜ້ອຍໜຶ່ງ ຊຽນໃໝ່ເຮົານີ້ນະ ທີມງານໃໝ່ ເພາະເພິ່ນເອົາແຫຖີ່ເນາະ ມັນແຫນ້ອຍແຫຖີ່ ມັນໝັ້ນໃຈ ປານ້ອຍ. ໂອເຄ. ເອົາມັນ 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 ມັນ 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 ເອີ ປັບໝາກ 10 ແຫຼະແບບນີ້ນະ. ເອີ ຕິດຕາມດູສອງຄົນ ແຫກມານສອງຄົນນີ້ ກຳລັງດຶງແຮ່ຂຶ້ນມາເນາະ. ມາຊາວແຮ່ຂຶ້ນມາເນາະ ຕິດຕາມຊົມວ່າຊິໄດ້ບໍ່ ປາໝາກ 10 ບໍ່? ປາໝາກຕື້ ບໍ່ໄດ້ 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 ບໍ່ໄດ້. ມື້ນີ້ບໍ່ໄດ້ເອົາສະບຽງ ບໍ່ໄດ້ເອົາເຂົ້າ ບໍ່ໄດ້ເອົາແຈ່ວມາເນາະ ເພາະວ່າເຮົາ ມັນມາ ມັນກະເທີນ ກະເທີນວັນຫັ້ນແຫຼະ ກະເທີນມື້ຫັ້ນແຫຼະ ເອົາມາ ອອກມາກໍ 12 ໂມງປາຍ ເກືອບ 1 ໂມງ ປົກກະຕິກໍກິນເຂົ້າແລ້ວກໍມາ. ເບິ່ງແຮ່ໃຫຍ່ເດີ ຕິດຕາມເບິ່ງແຮ່ໃຫຍ່. ແຮ່ດຳແຮ່ຮັກ. ເອົາແລ້ວ ແຮ່ເກາະ ແຮ່ເກາະນີ້ດຳບໍ່ໄດ້ເດ້ ເລິກເດ້ບັດນີ້ນະ. ໂອ້ ນີ້ເພິ່ນກໍມາອີກເຈົ້າໜຶ່ງ ຫາກໍອອກເຮືອມານີ້. ສະຫຼຸບປະມານແຮ່ ຈະໄດ້ສ່ຽວ ແຮ່ເກາະຫວາ? ເກາະ ດຳ ດຳ ດຳ. ອໍ ອັນຕະລາຍເດ້ ດຳນີ້ ນ້ຳເລິກໂພດ. ແຮງມາກ ປາສະງົວ. ໂອ້ ໄດ້ຕົວໜຶ່ງ ໄດ້ຕົວໜຶ່ງ. ໂອ້ຍ ລືມເອົາຂອງມາ. ດີເດີ ປາສະງົວ ແມ່ນລະສ່ຽວ ແຊບໆເນາະ. ປາຫຍັງນີ້? ປາວານຕິ? ປາວານ ປາວານ. ອໍ ປາວານ ແຊບ 10 ຕົວໜຶ່ງລະ ປານີ້ຢູ່. ອໍ ບໍ່ ກໍໄດ້ຫຼາຍໂຕສ່ຳນີ້ກໍພໍຊ່ອຍໄດ້ເດ້ເນາະ ພໍຊ່ອຍໄດ້. ສຽງເຊົາເຮົາໄດ້ໝັ້ນໃຈຢູ່. ເພິ່ນວ່າຕອນຕັ້ງໃຈທອດ ຕັ້ງໃຈຫວ່ານບໍ່ຖືກ ເພິ່ນວ່າ ຕອນເຮັດມະຍຸມະຍະສ່ຳໄດ້ ເພິ່ນວ່າ. ໂອ້ ໂອ້ ປາໝາກ 10. ໂອ້ຍ ກໍເຫຼັ້ມສະເໝີເນາະ ປາໝາກ 10. ທາງຫຼັງເພິ່ນກໍຊຽນອີກຄົນໜຶ່ງ ຫາກະສາວແຮ່ຂຶ້ນມາ ຊິໄດ້ບໍ່? ໄດ້ອະສ່ຽວ? ບໍ່ຖືກ. ອໍ ສູ້ໆເດີທີມງານສະບາຍເລີະ Channel. ໄດ້ຕົວໜຶ່ງລະ. ເຮົາລົງມານີ້ກໍປະມານເກືອບ 10 ປາຍນາທີໄດ້ຕົວໜຶ່ງ ໄດ້ປາວານຕົວໜຶ່ງ. ສຽງເຊົາເພິ່ນໄດ້ເນາະ ກໍຄືວ່າຫັ້ນແຫຼະ ຄືເຮົາມາຫວ່ານແຮ່ທາງເຮືອນີ້ ມັນບໍ່ຄືອັນເຮົາໄປທາງບົກ ຖ້າເຮົາໄປທາງບົກມັນສະບາຍ ເຮົາໃສ່ແຮງເຕັມທີ່ເລີຍ ເວລາເຮົາຂວ້າງແຮ່ນະ ມັນໃສ່ແຮງຂວ້າງເລີຍ ແຮ່ມັນຊິແຕກ ມັນຊິຖືກ ມີເປີເຊັນທີ່ຈະຖືກຫຼາຍກວ່າເນາະ. ອັນນີ້ເຮົາເອົາເຮືອມານີ້ ມັນແບບນີ້ແຫຼະ ມັນບໍ່ຄ່ອຍເໝາະເທົ່າໃດເນາະ ເພາະວ່າມັນຖ້ານ້ຳເລິກ ແຮ່ມັນລົງບໍ່ຮອດພື້ນ ມັນກໍບໍ່ຖືກປາ. ປ່ຽນບັນຍາກາດເອົາເຮືອມາ. ນີ້ກໍຊຽນຮ່ອງເຮົາເນາະ ເມື່ອກີ້ເພິ່ນໄດ້ປາຂາວ ໄດ້ປາວານຕົວໜຶ່ງ. ໄດ້ ມັນບໍ່ແຕກ ສ່ຽວ ບໍ່ແຕກ ແຮ່ບໍ່ແຕກ. ເຫດຜົນມັນແຕກຍ້ອນເຮົາເມື່ອຍ. ເຮືອສັ່ນເລີຍເນາະ ມາສາມຄົນພໍດີ ເຮືອນີ້ແຊມ ພໍດີແຊມ. ຂໍ້ດີຂໍ້ເສຍຂອງອັນທີ່ເຮົາທອດແຮ່ໃສ່ເອົາເຮືອມານີ້ເນາະ ຂໍ້ດີກໍຄືເຮົາມາຂວ້າງແຮ່ຢູ່ເລິກພຸ້ນ ບ່ອນຈອດເຮືອເມື່ອກີ້ນະ ປະຈຳພື້ນ ຈອດເຮືອ ເຄິ່ງກໍແຍ່. ແຕ່ອັນນີ້ເຮົາມານີ້ກໍເຄິ່ງນ້ຳຂອງແລ້ວ ນີ້ເຄິ່ງນ້ຳຂອງ. ອັນນີ້ຂໍ້ດີຂອງມັນຄືເຮົາຊິໄດ້ປາໃຫຍ່ ເຮົາຫວັງກິນປາໃຫຍ່ ແຮ່ກໍແຮ່ໃຫຍ່ ມາຂວ້າງຢູ່ເລິກນີ້ນະ ເຮົາຊິໄດ້ປາໃຫຍ່ກວ່າ. ແຕ່ວ່າເປີເຊັນມັນໄດ້ ມັນກໍໄດ້ໜ້ອຍຫັ້ນແຫຼະເນາະ. ຂໍ້ເສຍກໍຄືເປີເຊັນໄດ້ໜ້ອຍ ແຮ່ເກາະ ແຮ່ເກາະ ແລ້ວກໍຢ້ານແຮ່ເກາະ ນ້ຳມັນເລິກ ເຮົາກໍບໍ່ກ້າລົງ. ຖ້າມັນ ບ່ອນມັນ ນ້ຳມັນເລິກ ມັນແຫ້ງເນາະ ເຮົາກໍບໍ່ກ້າລົງ. ຂໍ້ເສຍຂອງມັນນະ ຂໍ້ດີກໍຄືໄດ້ປາຫັ້ນແຫຼະ ປາໃຫຍ່ ຖ້າໄດ້ຊັ້ນເດີ. ຂໍ້ເສຍກໍຄືມັນເອົາເຮືອມາ ມັນຍາກລຳບາກໜ້ອຍໜຶ່ງ ເວລາເຮົາຂວ້າງແຮ່ ເຮົາຂວ້າງແຮງບໍ່ໄດ້ ຄືວ່າເມື່ອກີ້ຫັ້ນແຫຼະ. ຖ້າແຮ່ເກາະກໍບໍ່ຊ່າງລົງແຫຼະ ເລິກໂພດ. ໂອ້ຍ ຂາດແລ້ວ. ຕິດຕາມຊົມເດີ ພີ່ນ້ອງກອງກ້ອຍ ຫາປູຫາປາ. າວແຮ່ຂຶ້ນມາ ນີ້ຊິປັບບັກສິບບໍ່ ເປັນໄງສ່ຽວ? ໂອ້ ມາແລ້ວນະ ແນ່ນອນ ແນ່ນອນ ແນ່ນອນ. ປາຫຍັງນີ້ສ່ຽວ? ສ່ຳນີ້ເອົາຢູ່ເນາະ. ໂອ້ ປາຫີນ ປາຫີນ. ໂອ້ ປາບໍ່ຖືກ ຖືກໝາກຫີນຫວາ. ປະມານຈັກໂລນີ້? ເອົາເຮນູໄມ ຖືກໝາກຫີນກ່ອນ ບໍ່ຖືກປາ. ປະມານ 2 ໂລຍັງຖືກເນາະ. ໝາກຫີນໜັກ 2 ໂລຍັງຖືກ. ເຮົາຊິຍ້າຍບ່ອນເນາະ ຍ້າຍບ່ອນແຮ່ກ່ອນ ບ່ອນເກົ່າມັນບໍ່ໝານ ຍ້າຍໄປບ່ອນໃໝ່. ຍ້າຍມາບ່ອນໃໝ່ເດີ ບ່ອນເກົ່າເມື່ອກີ້ມັນໄດ້ໂຕໜຶ່ງລະ ປະມານສ່ຳໃດ. ວ້າ ແຮ່ເກາະເຮັດແນວໃດບາດນີ້ ນ້ຳເລິກອີກ ບໍ່ໄດ້ເອົາກົງລົດມາອີກ. ເບິ່ງຄວາມເລິກດູ ພຸ້ນ ຝັ່ງໃນ ອັນນີ້ຝັ່ງທີ່ເຮົາຈອດເຮືອເມື່ອກີ້ ຝັ່ງໝູ່ບ້ານ ເຮົາຢູ່ດຽວນີ້ກາງຂອງນະ ຢູ່ດຽວນີ້ນະ. ແຮ່ເກາະນີ້ບໍ່ກ້າລົງເລີຍແຫຼະ ມັນເລິກ. ໂອ້ ໄດ້ແລ້ວ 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 ໄດ້ແລ້ວ. ໄດ້ປາໃຫຍ່ຕິສ່ຽວ ມັນເກາະບັດນີ້ນະ. ເຫັນຫວາ? ຫຼຸດລະ. ໂອ້ຍ ໂອ້ ໄດ້ແຮງຄັກ. ໂອ້ຍ ໂອ້ ຍ ເກາະໄມ້ໂຄນ. ໂອ້ຍ ເກາະເຫຼັກເດ້. ຖືກປາບໍ່ຖືກ ຖືກເຫຼັກ. ເອົາເຫຼັກມາໂຊດູ ຊິເອົາຈັກໂລ. ໂອ້ ຖືກປາບໍ່ຖືກ. ເມື່ອກີ້ຖືກໝາກຫີນ 2 ໂລ ດຽວນີ້ຖືກເຫຼັກ ຄັນເຫຼັກ. ຂາດໝົດລະຕິແຮ່. ຍ້າຍບ່ອນເນາະ ຍ້າຍບ່ອນ ຍ້າຍບ່ອນໃໝ່ກ່ອນ ຊອກບ່ອນໃໝ່ເລື້ອຍໆ. ສູ້ໆເດີທີມງານເດີ ຈັກໜ້ອຍມັນຫາກໄດ້ແຫຼະ. ເຮົາໄດ້ຕົວໜຶ່ງລະ ເມື່ອກີ້ປັບຕົວໜຶ່ງລະ ປາຫວານ. ຄິດວ່າບໍ່ມີຫຍັງນະ. ໂອ້ ແຮ່ຂາດ ສ້າງກັນເນາະ. ໄດ້ບຸ ແທ້ ຂອງແທ້. ມາເວເຣນເຊນນີ້ ຍ້າຍບ່ອນຖອດແຮ່ໃໝ່ເດີ ຍາມມີຫົວຫາດຄືເກົ່າ. ຍ້າຍບ່ອນໃໝ່ ເບິ່ງວ່າຊິໝານແທ້ບໍ່ນະ. ເມື່ອກີ້ມັນເກາະ ໝາກຫີນຫຼາຍໂພດ ມັນເກາະ. ດຽວຕົວເລັກຈັດການ. ຊຽນວ່າຈັດການໃຫ້. ໂອ້ ແດດຮ້ອນເນາະ. ມາ ມາ. ຮະ? ເຮຍ ຄືວ່າເມື່ອກີ້ເນາະ ເຮົາໃສ່ເຮືອແລ້ວກະບໍ່ຄ່ອຍສະດວກສະບາຍສ່ຳໃດເນາະ ບໍ່ຄືເອົາໄປທາງບົກ. ເວລາຖອດແຮ່ມັນກະຈະເປັນແບບນີ້ແຫຼະ ມັນສັ່ນ ກ້ອງມັນສັ່ນແດ່ ຖ່າຍຮູບກະບໍ່ຄ່ອຍສະດວກ. ແຕ່ວ່າເຮົາກະຢາກໃຫ້ແບບທາງ FC ທາງພີ່ນ້ອງກອງກ້ອຍເນາະ FC ເຮົາໄດ້ຕິດຕາມ ໄດ້ເບິ່ງ ໄດ້ຊົມວິຖີຊີວິດເນາະ ບໍ່ໄດ້ແບບໃຊ້ຊີວິດແບບຫຼູຫຼາແຫຼະ ໃຊ້ຊີວິດແບບບ້ານໆ ບ້ານນອກແບບນີ້ ຖອດແຮ່ຖອດມອງ ຢາກໃຫ້ເພິ່ນມາເຫັນຊີວິດແບບບ້ານເຮົາແບບນີ້ແຫຼະ ກະເລີຍຖ່າຍຄລິບແບ່ງປັນເນາະ ແບ່ງປັນແບບຊີວິດດີໆແບບນີ້ໄປໃຫ້ຊົມ. ທາງໜ້າພຸ້ນເປັນເຮືອເດີ ທາງໃນພຸ້ນ ເຮືອໃຫຍ່ທີ່ນັກທ່ອງທ່ຽວ ພວກຝຣັ່ງ ພວກນັກທ່ອງທ່ຽວ ເຂົາມັກໄປທ່ຽວທາງຫຼວງພະບາງ ວຽງຈັນ ເພິ່ນກະຂີ່ເຮືອນີ້ລົງໄປ ຕັ້ງແຕ່ບໍ່ແກ້ວໄປ ຂ້າມຢູ່ຫ້ວຍຊາຍ ບໍ່ແກ້ວນີ້ແຫຼະ ລົງໄປລົງຫຼວງພະບາງ. ສ່ວນຫຼາຍຈະເປັນຝຣັ່ງ ຫຼືວ່າເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງໄທເພິ່ນມັກໄປທ່ຽວຫຼວງພະບາງ ເພິ່ນກະນັ່ງເຮືອໃຫຍ່ນີ້ໄປ. ຈະໄດ້ສ່ຽວ? ບໍ່ມີອະໄລຕິດມາເລີຍ. ບໍ່ໄດ້ຈັກໂຕເນາະ. ໄປຄືນປະກະນາຍກັນໄໝ? ຕ້ອງໃສ່ປາຍັງນອນຫຼັບຢູ່. ປາຍັງນອນຫຼັບເພິ່ນວ່າ. ອັນນີ້ເຮົາມາຢູ່ນ້ຳຂອງເນາະ ແຕ່ເຮົາມີແຜນວ່າຊິລົງໜອງອີກເທື່ອໜຶ່ງ. ໜອງຢູ່ໃນພຸ້ນ ຢູ່ໃນພຸ້ນລະ ແຕ່ເອົາເຮືອຂ້າມບໍ່ໄດ້ ເຮົາຕ້ອງໄດ້ອາໄສການຍ່າງ ແລ້ວກໍກາງມອງເນາະ ດັກຕາຂ່າຍ ດັກປາຫັ້ນແຫຼະ ກາງມອງ ແລ້ວກໍເອົາແຮ່ນີ້ແຫຼະໄປຕີປາ ໃນຫັ້ນມັນອາດຈະຖືກຢູ່ ແຕ່ເຮົາກໍເລີຍລົງມາຂວ້າງແຮ່ຢູ່ນ້ຳຂອງນີ້ກ່ອນ ເຮົາມີແຜນສຳລອງແບບຫັ້ນ ກໍເລີຍເບິ່ງວ່າແບບໃດມັນຊິໂອເຄກວ່າ ມັນຊິໄດ້ກວ່າເນາະ ກໍຕິດຕາມຊົມນຳກັນເດີ. ດຽວນີ້ເຮົາເຈີບັນຫາໃຫຍ່ທີ່ສຸດເນາະສ່ຽວ ບັນຫາໃຫຍ່ຄືແຮ່ເຮົາມັນຂາດ ເພາະວ່າເມື່ອກີ້ເຮົາທອດລອບເມື່ອກີ້ ມັນຫວ່ານໄປລົງຖືກໄອ້ແຜ່ນເຫຼັກໃຫຍ່ໆ ທີ່ເຮົາຖ່າຍໃຫ້ເບິ່ງເມື່ອກີ້ແຫຼະ ມັນເກາະແຮ່ມັນຂາດແລ້ວ. ດຽວນີ້ເຮົາຊິພະຍາຍາມຟູແຮ່ໃໝ່ ແລ້ວກໍຊ່ວງທີ່ເຮົາຟູແຮ່ນີ້ ເອົາເວລານີ້ໄປຢາມມອງກ່ອນ ຢາມມອງທີ່ເຮົາໃສ່ເມື່ອວານນີ້. ເບິ່ງເດີ ຫາດຄວາມແຮງນີ້ ເຮົາຊິເອົາເຮືອລົງຫາດນີ້ແຫຼະ ລົງໄປໃນໜອງ ໄປຢາມມອງເມື່ອວານ ນ້ຳແຮງສຸດ ເປັນຕາຢ້ານແທ້ໃດເນາະ. ລົງໄດ້ສ່ຽວ ໂອ້ຍ ໂອ້ຍ ນ້ຳເຂົ້າໃນເຮືອເລີຍ ມອງຢູ່ ໂອ້ໂຫ ສຸດທ້າຍກໍລົງໄດ້ຢ່າງປອດໄພ ຫາດແຮງສຸດ. ໄປຢາມມອງຕໍ່ເດີ ດຽວໄປຢາມມອງກັນ ລຸ້ນມອງເບິ່ງວ່າຊິຖືກບໍ່. ດຽວນີ້ປ່ຽນວິທີໃໝ່ ອັນນີ້ມອງທີ່ໃສ່ເມື່ອວານນີ້ເນາະ ຊຽນເພິ່ນວ່າໃຫ້ເຮົາຕີກ່ອນ ຕີປາກ່ອນ ແລ້ວຄ່ອຍຈັ່ງຄ່ອຍເກັບມອງເນາະ. ໃສ່ມອງລັດຄົກນີ້ແຫຼະ ໃສ່ມອງລັດຄົກໄປພຸ້ນ ແຕ່ວ່າດຽວນີ້ຊຽນເພິ່ນໃຫ້ເຮົາຕີທາງພີ້ກ່ອນ. ໂອ້ຍ ເຮືອເກາະມອງ ເຮືອເກາະມອງ. ຕີປາໃຫ້ມັນ ປາມັນແລ່ນອອກໄປຖືກມອງ ຈັ່ງຄ່ອຍເກັບເນາະ. ອັນເຮົາໃສ່ເມື່ອວານນີ້ ບ່ອນນີ້ນີ້ເປັນນ້ຳໝົດນະສ່ຽວ ເອົາກົງລົດລອຍເອົາອະ. ໂພ້ນ ວານນີ້ນ້ຳຮອດພຸ້ນນະ ຮອດໄອ້ຂີ້ເຫຍື້ອສີຂາວ ຖົງຂີ້ເຫຍື້ອສີຂາວຫັ້ນເປັນນ້ຳໝົດເມື່ອວານນີ້. ເຮົາລົງບໍ່ໄດ້ເລີຍ ຢືນບໍ່ໄດ້ເລີຍ ເອົາກົງລົດລອຍເອົາ. ມາມື້ເຊົ້ານີ້ເບິ່ງ ອ້າວ ມອງເຂີນຢູ່ບົກໝົດ ນ້ຳແຫ້ງປາກະໄວ. ປາມລັດຫົວ ລອດແຕ່ເຕົາມອງຕະໂພ ປະລອດ ຢ່າລອງເກ ຢ່າລອງແກ້ມຕິ ປາກາກົດຫົວຄຣຶມ. ອັນນີ້ເຮົາຕີປາ ຕີປາອອກກ່ອນ. ອໍ ໜຶ່ງປາໜຶ່ງມັນໄດ້ ມັນຊີວິດກລາງໝົດເລີຍ. ຕີປາອອກແລ້ວກໍຈັກໜ້ອຍຄ່ອຍເກັບມອງເນາະ ເກັບມອງທີຫຼັງ. ເດີ ຢາມມອງນຳກັນເດີ ມາລຸ້ນຢາມມອງນຳກັນເດີ. ມອງນີ້ມັນເປັນມອງໃຫຍ່ເດີ ມອງ 6 ເຊັນ ມອງໃຫຍ່ນະ ມັນບໍ່ຄ່ອຍລຳຖືກ ຖ້າມັນຖືກກໍຖືກປາໃຫຍ່ຫັ້ນແຫຼະ. ສອງດ້າງເນາະ ເຮົາເອົາມາຕໍ່ກັນ ມອງ 6 ເຊັນກັບ 3 ເຊັນເອົາມາຕໍ່ກັນ. ແຕ່ວ່າທີ່ເຮົາກຳລັງເກັບຕອນນີ້ກໍຄືມອງ 6 ເຊັນ ມອງໃຫຍ່. ເມື່ອວານນີ້ເຮົາໃສ່ ຕອນໃສ່ເມື່ອວານນີ້ເຮົາເອົາກົງລົດລອຍນະ ແຖວນີ້ເປັນນ້ຳໝົດ ຢືນບໍ່ໄດ້ ຄວາມເລິກ ປາດໂທ້ ບັກເມື່ອຍລອຍ ພຸ້ນ ນ້ຳຢູ່ພຸ້ນ. ມາມື້ນີ້ເບິ່ງ ອ້າວ ມອງຢູ່ບົກໝົດ. ດຳໆ ສ່ຽວ ບໍ່ໄດ້ຂາດເລີຍ. ເອົາມັນປລວກໆ ນີ້ ເບິ່ງ ກະນີ້ຮະເຈົ້າ. ເອົາ ວັດກະກໍໄດ້ປຣຸງໆ ປີ ມີຢູ່ ປາໝໍ້ຂ້າງດຳຢູ່ນີ້ນະ. ປານິນບັກຫຼາຍເນາະ ແຕ່ກ່ອນ ດຽວນີ້ບໍ່ຖືກ ບໍ່ໄດ້ຊ້ຳ. ນີ້ມັນຍັງບໍ່ຂຶ້ນເທື່ອ. ຈະໄດ້ສ່ຽວ ມື້ນີ້ຄືບໍ່ໝານດອກມື້ນີ້. ມອງກໍບໍ່ໄດ້ ແຮ່ກໍບໍ່ໄດ້ ຈະໄດ້ມື້ນີ້ນະ. ຊິໄດ້ກັບໄປກິນແຈ່ວຕິ. ກັບໄປກິນເຂົ້າຈ້ຳແຈ່ວຕິມື້ນີ້ນະ. ກຳລັງນັ່ງລຸ້ນເນາະ ນັ່ງລຸ້ນເພິ່ນ ຊຽນເພິ່ນເກັບມອງ. ລຸ້ນຊຽນເພິ່ນເກັບມອງ. ໂອ້ ຖືກແຕ່ຂີ້ເຫຍື້ອ ເກາະຂີ້ເຫຍື້ອບັກຫຼາຍ. ປາບໍ່ຖືກ ຖືກແຕ່ຂີ້ເຫຍື້ອ. ຜ່ານມັນຂີ້ເຫຍື້ອ. ຢູ່ທາງໂຊເຟີເຮືອເພິ່ນກຳລັງຟິດນ້ຳອອກເນາະ ນ້ຳມັນເຂົ້າໃນເຮືອມັນເຕັມ ເຮົາກໍຕ້ອງຟິດອອກ ຊັ້ນມັນເຂົ້າຫຼາຍແລ້ວເຮືອມັນແຊມ. ໂອ້ຍ ມອງຍຸງ ຍຸງມັນຕໍ່ກັນ ສອງດັງເຮົາຕໍ່ກັນເມື່ອວານນີ້ນະ ຍຸງມັນນີ້ນະ. ວຽດບັນນາຍ ຊື່ເນີບັນກະເດີນາຍ. ໂອ້ ມາແລ້ວ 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 ຕົວໜຶ່ງ ມາແລ້ວ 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 ປາສະກາງຫາງແດງເນາະ. ມາແລ້ວ ປາສະກາງ. ຊູມແມ່ ຢ່າຊູມແມ່. ກົດໃຈເນາະ ຊູມ ຊູມແຕ່ໜ້າຈໍ. ປາສະກາງຫາງແດງເນາະ ໜຶ່ງແຕ້ມເນາະ. ເດ້ ຈະພຸດ ປາສະກາງຫາງແດງໜຶ່ງແຕ້ມເນາະ. ສະກາງເນາະ ປາສະກາງຫາງແດງນີ້. ໂອ້ ມັນ ຄັກໆໆໆ ອັນນີ້ນະ ປະມານ 4 ນິ້ວເນາະ. 4 ນິ້ວ. ໂອ້ ໃສ່ວານນີ້ປະໄວ້ໝົດຄືນ ຫາກະຖືກຕົວໜຶ່ງນີ້ ປາສະກາງ. ໄດ້ປາສະກາງຕົວໜຶ່ງ ພໍປີ້ງຢູ່ ຖ້າໄດ້ສ່ຳນີ້ປະມານຫ້າໂຕນີ້ ໂອ້ ປີ້ງກິນກໍອີ່ມຕຳວັດແຫຼະ. ແຕ້ມສອງມາແລ້ວ ແຕ້ມສອງມາແລ້ວ. ໂອ້ ສອງໂຕ ສອງໂຕ ແຮ່ບໍ່ໝານໄດ໋ມື້ນີ້ນະ. ໂອ້ ແຕ້ມສາມມາແລ້ວ ມອງໝານ. ໂອ້ ກໍຖືວ່າໝານຢູ່ເນາະ. ຈັກໂຕສ່ຽວ ສາມໂຕອະ. ໂອ້ ປາໝາກສິບ ປາໝາກສິບ. ນີ້ ໂອ້ ສີ່ໂຕ ຄັກໆໆໆ ໂອ້ຍ ປາເພຍ ປາເພຍ ປາເພຍຫຼຸດແລ້ວ ປາເພຍນີ້. ເອົ້າ ບໍ່ມີແນວຕັກເນາະ. ບໍ່ຫຼຸດຕິ ຈຳເປັນແລ້ວ ປາເພຍນີ້. ໂອ້ຍ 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 ປາໝາກສິບອະ ສາມໂຕອະ. ປາເພຍນີ້ຈຳເປັນແລ້ວ ບໍ່ມີແນວຕັກ. ໂອ້ ຄັກໆໆໆ ໂອ້ ສາມໂຕ ໂອ້ຍ ໂອ້ຍ ສີ່ໂຕຕິສ່ຽວ. ສີ່ໂຕ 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 ສີ່ໂຕ. ໂອ້ຍ ໂອ້ຍ ປະມານ ນີ້ເດີ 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 ນີ້ເດີ. ໂອ້ ສີ່ໂຕ. ໂອ້ ຕີກໍຖືວ່າໄດ້ເລື່ອງຢູ່. ເມື່ອກີ້ເຮົາເອົາໄມ້ມາຕີເນາະ ທີ່ເຮົາວ່າຕອນຕົ້ນຄລິບເມື່ອກີ້ແຫຼະ ທີ່ຊຽນມັນເອົາໄມ້ຕີຫັ້ນນະ ຕີໄລ່ປານີ້ແຫຼະ ປາມັນອອກມາ. ວ່າຖືກໆ ມອງນ້ອຍເນາະ ມອງໃຫຍ່ບໍ່ຖືກ. ໂອ້ ໃຫຍ່ຢູ່ ໃຫຍ່ຢູ່ ຄັກໆໆໆ ຫ້າໂຕ. ອໍ ໄດ້ສີ່ໂຕ ຫ້າໂຕເນາະ ຖືກເມື່ອກີ້ເຮົາຖອດແຮ່ໄດ້ໂຕໜຶ່ງແລ້ວກໍ ໂອ້ຍ ອີກແລ້ວ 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 ອີກແລ້ວ. ໂຕທີຫ້າເດີ ໂຕທີຫ້າເດີ. ຕົວອ້ວນໆເລີຍຕົວນີ້. ໂອ້ຍ ອີກແລ້ວ. ຫົກໂຕ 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 ໝານ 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 ໝານ. ໂອ້ ປາສະກາງຫົກໂຕ ນີ້ເດີ ມາກະປອກກໍຢ່າຈຸນະ ຢ່າ. ໂອ້ຍ ປູ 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 ປູ. ໂອ້ຍ ປູສອງໂຕ. ໂອ້ຍ ໄດ້ປູສອງໂຕ ຕາຍລະ ມອງຂາດໝົດລະ. ໂຕປູນີ້ແຫຼະ ມັນມັກ ມາກິນໂຕປາໂອ້. ມັນມັກຖືກມອງລະ ມອງມັນມັກຂາດ ປູນີ້ນະ ປູນ້ຳຂອງ. ອັນເນາະ. ໝານ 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 ທຸກຄົນກໍເລີ່ມມີຮອຍຍິ້ມຂຶ້ນມາແລ້ວເນາະ ໝານແລ້ວເນາະ. ໂອ້ຍ ມີຫວັງແລ້ວເນາະ ຫວັງວ່າຈະບໍ່ໄດ້ຈ້ຳແຈ່ວແລ້ວເນາະ. ຕອນທຳອິດເມື່ອກີ້ ໂອ້ຍ ແຕ່ລະຄົນໜ້າບູດໜ້າບ້ຽວໝົດ ບໍ່ໄດ້ປາ ວ່າຄິດວ່າຊິໄດ້ຈ້ຳແຈ່ວ ແຕ່ຕັ້ງແຕ່ເຮົາມາຢາມມອງແລ້ວກໍໄດ້ຫົກໂຕ ປາຫົກໂຕແລ້ວເນາະ ປາສະກາງແດ່ ແລ້ວກໍໄດ້ປາເພຍໂຕໜຶ່ງ ຄັກຢູ່ມື້ນີ້ນະ. ບໍ່ໄດ້ກິນແຈ່ວແລ້ວເດີ ທີມງານ ທີມງານສະບາຍເລີແຊນແນວເດີ ບໍ່ໄດ້ກິນແຈ່ວລະ ໄດ້ກິນປາລະ ຖືກປາຫົກໂຕເຈັດໂຕ ຖືວ່າພໍກິນເນາະ ປາໃຫຍ່. ດຽວຊິໃຫ້ເບິ່ງເດີ ຊິໃຫ້ໄປຊົມປາກ່ອນ. ຕະແຣງບອງຈາດໂພດ. ປາໝາກສິບ ປາໝາກສິບ. ກັນບອງຈິກ ຕະແຣງເປີໂອ້. ປາໃຫຍ່ໆ ໂຕໃຫຍ່ໆນີ້ ເອົາກະກະເລີຍ ເອີຍ ກະເພຍນີ້ກໍຈະປວດ ເອີຍ ກະແຄ່ນີ້ ກະເພຍນີ້. ດຽວນີ້ເຮົາຊິລັດໄປທາງພຸ້ນ ລັດໄປຄົກພຸ້ນນະ ໂຄນໃຫຍ່ໆພຸ້ນ ລັດໄປພຸ້ນ ເຮົາຊິຕີທາງຄົກນີ້ໃຫ້ມັນອອກມາຖືກຄືເມື່ອກີ້ລະ. ໂອ້ຍ ໂຕໃຫຍ່ໆນີ້ 3 ເຊັນ. ກວດກະສະເຕີນນະ ກະ ປີໄດ້ ປີພົດ ປີ ເນຍ ມັນເປັນເນຍ ເດີປາຫົກໂຕ ຄັກໆໆໆ ເອີຍ ບໍ່ໄດ້ຈ້ຳແຈ່ວແລ້ວມື້ນີ້ນະ ບໍ່ໄດ້ຈ້ຳແຈ່ວແລ້ວ. ຍິ້ມແຍ້ມແຈ່ມໃສແລ້ວ ທີມງານສະບາຍເລີະ Channel ນະ ບໍ່ໄດ້ກິນແຈ່ວລະ ບໍ່ໄດ້ຈ້ຳແຈ່ວແລ້ວ. ປາຫຍັງສ່ຽວ? ເຂົາເອີ້ນປາຫຍັງ? ປາສະກາງຫາງແດງເນາະ ສະກາງຫາງແດງ ສະກາງຫາງແດງ. ໂອ້ ບ້ານເຮົາກໍ ເດີ ຜົນງານ ຜົນງານເມື່ອກີ້ນະ ປາສະກາງເນາະສ່ຽວເນາະ ປາສະກາງຫາງແດງ ພໍກິນພໍປີ້ງຢູ່. ຖືກມອງສາມເສັ້ນເນາະ ສາມເສັ້ນເປັນມອງກະເທີນ ຊຽນເພິ່ນວ່າ ຊຽນຣອງເພິ່ນວ່າເປັນມອງກະເທີນ ແບບວ່າຊິໃຫຍ່ກໍບໍ່ໃຫຍ່ ຊິນ້ອຍກໍບໍ່ນ້ອຍຫັ້ນ ຖືກປາ ຖືກແບບກະເທີນ. ອັນນີ້ປາຫຍັງ ປາວານ ທີ່ເຮົາຂວ້າງແຫໄດ້ເມື່ອກີ້ ປາວານຕົວໜຶ່ງ ຂວ້າງແຫໄດ້ຕົວໜຶ່ງ ແລ້ວກໍໃສ່ມອງໄດ້ຢູ່ຫົກໂຕເນາະ. ຍັງບໍ່ຍອມແພ້ເທື່ອໃດ ທີມງານບໍ່ຍອມແພ້ເທື່ອ. ດຽວຕີມອງຕໍ່ກັນເດີພຸ້ນ ທຳມາຫາກິນພຸ້ນເດີ. ໜຸ່ມນ້ອຍກິດ ບໍ່ໄດ້ເຂົ້າຮ່ວມກັບທີມງານເຮົາ ເພິ່ນໄປຄົນດຽວ ບໍ່ໄດ້ປາຈັກໂຕ. ທຳມານຳເຮົາແມ່ ເມື່ອກີ້ໄດ້ແຫຼະປານະ ລົງບາດດຽວໄດ້ຫົກເຈັດໂຕ ໄດ້ກິນ. ໂອ້ ບໍ່ເຂົ້າທີມ ໄປຄົນດຽວກໍໄດ້ຈ້ຳແຈ່ວຫັ້ນແຫຼະ ບໍ່ຖືກຈັກໂຕ. ທີມງານໃໝ່ ກໍເລີຍໝານໆ. ໂອ້ ປັບໝາກສິບ ປັບໝາກສິບ ຄັກໆໆໆ ປາຫຍັງສ່ຽວ? ປາກົດ. ໂອ້ ປາກົດ ປາກົດ ປາກົດການ ນ້ອຍ ປາກົດການ ອອດແອດ ອອດແອດ. ນີ້ເຮົາຍັງເອີ້ນມັນເປັນປາລະແງງ ປາສະແງງ ຈາກປາສະແງງເປັນປາກົດເນາະ. ໂອ້ ຄັກຢູ່ນີ້ ຫາກິນໝານເພິ່ນວ່າ. ອັນນີ້ກໍທີມງານໃໝ່ເດີ ສະມາຊິກທີມງານໃໝ່ ນັດເນາະ ນັດ SLT ບໍ່ແມ່ນ SS7DT ເດ້. ເອີຍ ເຮີ ເພິ່ນມາລອງໝານມື້ນີ້ ຫັກແຍງໄດ້ສ່ຽວ ອັນຕະລາຍສຸດ. ເອີຍ ຫັກ ເອີ ປະໄວ້ນີ້ ດຽວຈັດການ. ນີ້ປາກົດເດີ ໝານ ໝານ ໝານ. ມັນຢູ່ ມັນຢູ່ແກ້ມ ຖອນແຫຕັ້ງແຕ່ເຊົ້າ ຫາກໍໄດ້ໂຕໜຶ່ງ. ມັນຢູ່ແກ້ມເນຍ. ນີ້ເດີ ເອົາໃຈຊ່ວຍເດີ ທີມງານສູ້ໆ. ຕອນນີ້ແກ້ຮ້ອນເນາະ ແກ້ຮ້ອນ ແກ້ຮ້ອນ ເສັດຮຽບຮ້ອຍໄປ. ດຽວນີ້ກໍໃສ່ມະຂາມ ຕ້ອງເຈີຄຳວ່າປອດ. ແຈ່ວ ຄົງຈັດໜ້າດູ. ແສບດາກແນ່ນອນຄັບທຸກຄົນ ລໍຊົມຕອນ ມັນຮ້ອນເນາະ ອາກາດມັນຮ້ອນ ເຮົາກໍຕ້ອງເອົາສົ້ມ ແກ່ສົ້ມນີ້ແຫຼະ. ນ້ຳລາຍໄຫຼ ນ້ຳປະອະລຽນ ໂອ້ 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 ປາຂຶ້ນມາຫັ້ນ ປາຂຶ້ນມາຫັ້ນເມື່ອກີ້ນີ້. ໂອ້ ປານິນ ປານິນ. ໂອ້ ເປົ້າໝາຍ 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 ເປົ້າໝາຍ. ມະຂາມຈິ້ມຈ້ຳແຈ່ວ ຄັກໆໆໆໆ ນີ້ຜົນງານ ຊຽນຣັງບວກຊຽນຣອງ. ເອີຍ ມະຂາມສົ້ມໂພດ. ອັນນີ້ເນາະ ເຮົາມາຕີປາກ່ອນ. ເມື່ອກີ້ເຮົານັ່ງເຮືອໄປແລ້ວມັນບໍ່ຄ່ອຍສະດວກເນາະ ເພາະວ່າຢູ່ເຮືອແລ້ວ ກໍຄືທີ່ເຮົາເວົ້າເມື່ອກີ້ ມັນບໍ່ຄ່ອຍສະດວກເທົ່າໃດ. ເຮືອມັນແຊມເດ້ເນາະ ເຮົາຂຶ້ນໄປຫຼາຍຄົນ. ດຽວນີ້ເຮົາອາໄສແບບວ່າເອົາມອງກາງ ແລ້ວກໍຕີປາໃຫ້ມັນອອກໄປຖືກ. ດຽວນີ້ສ່ຽວສອງຄົນເນາະ ເປັນຊຽນຂອງເຮົາ ລົງໄປຕີປາ ແລ້ວກໍເອົາມອງດັກໄວ້ ດັກຄົກໄວ້. ດຽວໃສ່ເບິ່ງເດີ. ຕອນເມື່ອກີ້ເຮົາພາຍເຮືອມາເນາະ ແລ້ວກໍເຫັນປາມັນເຕັ້ນຢູ່ແຖວນີ້ແຫຼະ ແຖວອັນໂຄນໄມ້ນີ້ແຫຼະ ແລ້ວກໍເອົາມອງໃສ່ອ້ອມໂຄນໄມ້ໄປພຸ້ນ ພີ້ມາຮອດພີ້ ແລ້ວເຮົາຊິຕີປາຢູ່ນີ້ ເພາະວ່າປາມັນຢູ່ໃນແຖວໂຄນໄມ້ນີ້ແຫຼະ. ແລ້ວກໍໃຫ້ສ່ຽວສອງຄົນເນາະ ລົງໄປຕີຢູ່ ເອົາເຮືອໄປຕີເອົາ. ອັນນີ້ເຮົາກໍຍ່າງມາທາງບົກ ມາຕີທາງບົກເອົາ ເອົາໝາກຫີນຂວ້າງລົງ ໄລ່ໃຫ້ມັນອອກໄປຖືກມອງຫັ້ນແຫຼະ ເພາະວ່າເຮົາຂວ້າງມອງ ມາໃສ່ມອງລັດທາງລຸ່ມ. ນີ້ເດີວິທີຫາປາແບບທຳມະຊາດ ບ້ານໆແບບນີ້ແຫຼະ. ເດີ ວິທີທີ່ເຮົາຕີປາເນາະ ອາໄສເອົາໝາກຫີນນີ້ແຫຼະ ເຮົາຢູ່ບົກເຮົາເອົາໝາກຫີນນີ້ຂວ້າງລົງ ຕີປາໃຫ້ມັນອອກໄປຖືກມອງທາງຫຼັງພຸ້ນ ເຮົາໃສ່ມອງອ້ອມທາງຫຼັງພຸ້ນ ແລ້ວກໍຕີ ເອົາໝາກຫີນນີ້ຂວ້າງ ຕີໄລ່ມັນໃຫ້ມັນອອກ ໃຫ້ມັນອອກໄປຖືກມອງ. ຈະໄດ້ ຈະໄດ້ ໝານບໍ່ ໝານບໍ່? ໂອ້ ໄດ້ໂຕໜຶ່ງເນາະ ປາມັນເນາະ. ອັນນີ້ບໍ່ໄດ້ລົງເຮືອນຳເຂົາເຈົ້າ ຢູ່ບົກທ່າ ເຮົາຢູ່ບົກຕີປາເອົາ ບໍ່ໄດ້ລົງເຮືອເນາະ ກໍໃຫ້ສອງສ່ຽວເພິ່ນລົງ ເຮົາຢູ່ບົກທ່າ. ໃຫຍ່ບໍ່ສ່ຽວ? ໃຫຍ່ອະ? ປັບໂຕໜຶ່ງເນາະ ມອງສອງດ່າງເດີ ມອງເຮົາມີດ່າງນ້ອຍຢູ່ ແຕ່ເບິ່ງດ່າງໃຫຍ່ ເບິ່ງຖ້າດ່າງໃຫຍ່ຖືກ 6 ເຊັນຖືກນີ້ ໂອ້ ຖືວ່າປາໃຫຍ່ສຸດແຫຼະ. ໝານ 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 ສາມໂຕ ໃນກົດ ໄປຕັນກົດຣີຄອດ ສາມໂຕແລ້ວເດີ ໂຄກນີ້ເດີ. ເວລາແຕກກໍບໍ່ເຫັນຫຍັງ ໂອ້ ລາວ ໂອ້ຍນະ ກະຈະກີ້ນະ ເມື່ອກີ້ໄປສອງຄົກບໍ່ໄດ້ຈັກໂຕ ມາຄົກນີ້ໄດ້ສາມໂຕແລ້ວນີ້. ປານີ້ຄັກສຸດ ໃຫຍ່ໆ ແບບນີ້ແຫຼະນີ້ ພໍດີປີ້ງ ຊອຍກໍຄັກໄດ໋ ຊອຍກໍຄັກ ປີ້ງກໍຄັກ ແຊບທຸກເມນູ. ໂດຍຊຽນຣັງມື້ນີ້ ມັນຄັກ ມື້ນີ້ມາກັບຊຽນຣັງ. ວ່າມັນຖືກຢູ່ນ້ຳເລິກເນາະ ຢູ່ຄົກຢູ່ນີ້ ເບິ່ງຕາມຊົມອີກ ປູ້ນ ຮອດພຸ້ນແລ້ວມອງນະ ຍັງມີລຸ້ນຢູ່. ນີ້ ນີ້ໆໆ ເຮີ້ຍ ຮຽບຮ້ອຍ ຮຽບຮ້ອຍ ປັບມາ 10 ເຮີ້ຍ ປັບມາ 10 ປັບມາ 10 ເອີຍ ຂອງແທ້. ໂອ້ຍ ສີ່ໂຕແລ້ວໄດ໋ຄົກນີ້ນະ ຄິດວ່າຊິກັບແລ້ວ ບໍ່ກັບແລ້ວ ບັດນີ້ເຮັດຕໍ່. ນັ້ນໆໆໆ ຮຽບຮ້ອຍ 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 ຫ້າໂຕ ຫ້າໂຕ ໂອ້ຍ ນີ້ເດີ ຫ້າໂຕເດີ ຫ້າໂຕ ຂອງແທ້ ຂອງແທ້ ລຸ້ນເບິ່ງວ່າຊິໄດ້ຮອດເຈັດໂຕບໍ່ ສະເພາະຄົກນີ້ນະ ໄດ້ຫ້າໂຕແລ້ວເດີ. ເອົາ ໂອ້ ເອົາ ສຸດແລ້ວ. ໂອ້ ມອງໄປມັດນີ້ ເອົາໄປຕຸກນີ້. ໂອ້ ໄດ້ແຕ່ຫ້າໂຕ ເສຍດາຍມອງເຮົາບໍ່ໄດ້ມັດ. ຂອງແທ້ ຂອງແທ້ ຂອງແທ້ເດີ ຂອງແທ້ ປາຕອງເດີ ປາຕອງ ປາຕອງສອງດາວ ຂອງແທ້ແລ້ວນີ້ນະ ກຳລັງແກະຢູ່ ຖືກມອງໃຫຍ່ ມອງ 6 ເຊັນ. ເອີຍ ຖືກມອງ 6 ເຊັນເດີ ມອງໃຫຍ່ເດີນີ້ນະ ໝານສຸດມື້ນີ້ ໄດ້ກິນແລ້ວ. ເອີຍ ມອງໃໝ່. ນີ້ຊິກັບບ້ານແລ້ວ ເຮືອມັນຄາຢູ່ເນາະ ຂຶ້ນກໍບໍ່ໄດ້ ລົງກໍບໍ່ໄດ້ ນ້ຳມັນແຮງໂພດ ພີ່ນ້ອງເອີຍ. ເພິ່ນວ່າໂຊເຟີເຮືອເພິ່ນວ່າຖອຍຕັ້ງຫຼັກກ່ອນວ່າ ໂອ້ຍ ນ້ຳບັກແຮງ ເຮືອນ້ອຍຂຶ້ນບໍ່ໄດ້ເລີຍ. ຖອຍກ່ອນ ຖອຍກ່ອນ. ຮະ ໃບພັດກໍເປັນເປີອ້ອມອ້ອຍເນາະ. ນ້ຳແຮງໂພດ ເຮືອຂຶ້ນເກືອບບໍ່ໄດ້. ກວ່າຊິໄດ້ ນ້ຳແຮງມັນໃບພັດນ້ອຍເນາະ ເຮືອນ້ອຍເດ້ ມັນຂຶ້ນບໍ່ໄດ້. ບັນຍາກາດຕອນແລງເດີ ແຄມຂອງ ຊົມວິວທິວທັດບ້ານເຮົາ ແບບນີ້ແຫຼະເດີ ຢູ່ບ້ານນອກຄອກນາ ກຳລັງຊິກັບ. ນີ້ກໍໄດ້ພໍກິນຢູ່ເນາະ ກັບບ້ານກັບເຮືອນກ່ອນ. ຈະໄດ້ຊຽນ ໝານບໍ່ມື້ນີ້? ໝານ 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 ຂໍລາບ ຂໍລາບເນາະ. ຖິ້ມມອງໄປດ່າງໜຶ່ງ ມັນຫຍຸ້ງໂພດ ກໍເລີຍຕັດຖິ້ມ ຕັດເຄິ່ງໜຶ່ງ. ເຮືອມາຈອດ ເຮືອມາຈອດຢູ່ທ່າລະ ແລ້ວກໍຈັກໜ້ອຍຊິໄດ້ແບກຈັກຂຶ້ນມາໄວ້ຢູ່ເຮືອນຄືເກົ່າ. ໄປຕັ້ງແຕ່ 12 ໂມງເນາະ 12 ໂມງເຄິ່ງລົງມາ ແລ້ວກໍດຽວນີ້ກໍຂຶ້ນມາປະມານ 5 ໂມງ 5 ໂມງປາຍໜ້ອຍໜຶ່ງ. ອາກາດກໍເລີ່ມເຢັນຫັ້ນແຫຼະ ກໍເລີຍກັບກ່ອນ. ທີ່ຈິງປາມັນອອກຊ່ວງຕອນແລງນີ້ແຫຼະ ແຕ່ວ່າເຮົາທົນໜາວບໍ່ໄດ້ເນາະ ເຮົາກໍຕ້ອງກັບ. ດຽວມາສະຫຼຸບຜົນງານໃຫ້ເບິ່ງເດີ ວ່າມື້ນີ້ໄດ້ຈັກໂຕ. ຈະໄດ້ສ່ຽວ ເມື່ອຍບໍ່? ຊິວໆເນາະ ເພິ່ນວ່າ. ອັນນີ້ອາກາດກໍເລີ່ມໜາວ ຕອນແລງຕອນເຊົ້າເນາະ ບັນຍາກາດແຄມຂອງມັນຊິໜາວ. ດຽວນີ້ເຮົາກໍເສັດຮຽບຮ້ອຍເນາະ ກັບບ້ານກັບເຮືອນກ່ອນ. ອັນນີ້ຄືຜົນງານຂອງມື້ນີ້ເດີ ກໍຖືວ່າໄດ້ພໍສົມຄວນຫັ້ນແຫຼະ. ໂອ້ ເສຍດາຍມອງເຮົາມັນຂາດເນາະ ມັນຫຍຸ້ງ ແລ້ວກໍຕັດຂາດໜ້ອຍໜຶ່ງ ຕັດອອກແດ່ ເພາະວ່າມັນ ຖ້າເຮົາບໍ່ຕັດຖິ້ມນີ້ກໍ ປານນີ້ກໍຍັງບໍ່ໄດ້ກັບຫັ້ນແຫຼະ ເພາະວ່າມັນຫຍຸ້ງຫຼາຍໂພດ. ແປ້ງກໍໃຊ້ເວລາເປັນຊົ່ວໂມງພຸ້ນແຫຼະ. ມື້ນີ້ກໍໃສ່ມອງສອງດ້າງ ແຮ່ສອງດ້າງເນາະ ແລ້ວກໍຊຽນຮ່ອງເຮົາກັບກ່ອນ ເພິ່ນບໍ່ຄ່ອຍສະບາຍເທົ່າໃດ ເພິ່ນກັບກ່ອນ. ນີ້ເດີ ຜົນງານຂອງມື້ນີ້ ໄດ້ປາຕອງໂຕໜຶ່ງ ແລ້ວກໍປາມັນ ປາສະກາງ ປາອັນນີ້ເດ້ ຫຼາຍໂຕ ໄດ້ພໍສົມຄວນແລ້ວມື້ນີ້ນະ. ໂອ້ ປາແຊບໆ ປານີ້ນະ ປີ້ງກິນກໍແຊບ ເຮັດເອາະລາມບໍ ຫຼືວ່າປີ້ງບໍ ຫຼືວ່າເຮັດນັ້ນເຮັດຊອຍກໍແຊບເນາະ. ອັນນີ້ປາຕອງ ປາຕອງໄອ້ຖືກມອງໃຫຍ່ ລ່າສຸດເມື່ອກີ້ແຫຼະ ລ່າສຸດເມື່ອກີ້ໄດ້ປາຕອງນີ້ໂຕໜຶ່ງ ກໍຖືວ່າໂອເຄຢູ່ ມອງ 6 ເຊັນ ຕັ້ງແຕ່ຊື້ມາແສນປາຍ 120,000 ກໍປະມານ 200 ບາດແຫຼະ. ລາວຍາວກໍ 50 ແມັດເນາະ ຊື້ມາກໍຫາກະຖືກໂຕດຽວນີ້ ເປັນມອງໃຫຍ່ ມອງ 6 ເຊັນ ຖືກກໍຖືກປາໃຫຍ່ ຖ້າບໍ່ຖືກຄືບໍ່ຖືກເລີຍຫັ້ນນະ. ອັນນີ້ກໍທີ່ເຫຼືອນີ້ກໍເປັນປາສະກາງແດ່ ປາມັນແດ່ ທີ່ມັນຖືກປາມອງ 3 ເຊັນເມື່ອກີ້. ກໍມື້ນີ້ໄດ້ພໍສົມຄວນເນາະ ກໍຝາກ FC ເດີ ທີ່ເປັນ FC ຂອງຊ່ອງສະບາຍເລີະ Channel ເນາະ ເພາະວ່າຈະເປັນ FC ທາງຝັ່ງລາວຝັ່ງໄທ ກໍຝາກຕິດຕາມເນາະ ກົດໄລກົດແຊ ແລ້ວກໍຄອມເມັນໃຫ້ແດ່ ເປັນຄລິບ ຊິໄດ້ເຮັດຄລິບຕໍ່ໄປເນາະ ເປັນເຮັດຄລິບແບບນີ້ແຫຼະ ຫາປູຫາປາຢູ່ກັບນ້ຳຂອງນ້ຳຫ້ວຍ ຕາມໄຮ່ຕາມນາເນາະ ຕາມທຳມະຊາດບ້ານເຮົາ ກໍປະມານນີ້ແຫຼະ ແບບໃຊ້ຊີວິດບໍ່ຫຼູຫຼາເນາະ ໃຊ້ຊີວິດແບບບ້ານໆ ບ້ານນອກບ້ານນອກແບບນີ້ແຫຼະ. ຂໍຝາກກົດໄລກົດແຊໃຫ້ແດ່ເດີ ແລ້ວກໍມື້ໜ້າເນາະ ເຈີກັນໃໝ່ຄລິບໃໝ່. ໂຊກດີເດີ.